ໂດຍ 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 ສະບາຍດີຄູດອຍ. ສະບາຍດີ. ສະບາຍດີບ່າວລີ. ສະບາຍດີ. ໂດຍ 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 ພີ່ນ້ອງ ສະບາຍດີ ສະຫວັດດີເນາະ ເໝິດສູ່ຜູ້ສູ່ຄົນ. ຕ້ອນຮັບເຂົ້າສູ່ຊ່ອງຂອງຄູຄິວອີກເຊັ່ນເກົ່າເຊັ່ນເດີມ. ມື້ນີ້ເຮົາຢູ່ບ້ານໃດບ່າວລີ? ບ້ານຫ້ວຍລ້ຽງບໍ? ບ້ານຫ້ວຍລ້ຽງ. ບ້ານຫ້ວຍລ້ຽງ ເມືອງງາເນາະ. ເມືອງງາ ແຂວງອຸດົມໄຊ. ແຂວງອຸດົມໄຊ ພີ່ນ້ອງ. ພໍດີທາງອີ່ພໍ່ໃນບ້ານເພິ່ນພາພວກເຮົາມາເນາະ ຫາຄອບຄົວ ຄອບຄົວນີ້ແຫຼະພີ່ນ້ອງ. ດຽວເຮົາເຂົ້າໄປລົມນຳກັນ. ໂດຍ ສະບາຍດີເນາະພໍ່ເນາະ. ສະບາຍດີ. ສະບາຍດີ. ໂດຍ ກະຕະກີ້ພວກເຮົາໄດ້ເຂົ້າໄປລົມທາງອີ່ພໍ່ຜູ້ໃຫຍ່ບ້ານເນາະພໍ່ເນາະ. ເຈົ້າ ເຈົ້າ. ກະອີ່ພໍ່ເພິ່ນແນະນຳມາພີ່ນ້ອງ ແລ້ວກະພໍດີອີ່ພໍ່ຜູ້ເສື້ອດຳເປັນເຈົ້າຂອງເຮືອນນີ້ແຫຼະ ແຕ່ວ່າເພິ່ນເປັນຊົນເຜົ່າມົ້ງບໍ່ເນາະພໍ່? ແມ່ນ. ເພິ່ນ ແລ້ວກໍຄົນປາກກຶກ. ປາກກຶກອະ. ກໍເລີຍໃຫ້ອີ່ພໍ່ມາແປພາສາໃຫ້ນຳບ່າວລີເນາະ. ອໍ ໂດຍ ໂດຍ. ບໍ່ຊັ້ນພວກລູກກໍຂໍແນະນຳຕົວກັນເດີ. ເຈົ້າ ເຈົ້າ. ອີ່ພໍ່ອັນບອກເພິ່ນວ່າພວກລູກມາແຕ່ບໍ່ແກ້ວຫັ້ນແຫຼະ ພວກລູກເປັນຢູທູບເບີ ພວກລູກມາຖ່າຍເອົາວິຖີຊີວິດ ຖ່າຍເບິ່ງຫໍເຮືອນ ບາງທີມີຜູ້ໃຫຍ່ໃຈບຸນເພິ່ນຢາກຊ່ວຍຫັ້ນນະ ຄົນທຸກຄົນຍາກຫັ້ນນະ. ແມ່ນ. ອີ່ພໍ່ບອກລາວກ່ອນກໍໄດ້. Ô, có ua chứ, có ua chứ tàu, hai chứ có hai chứ pao, yo. Có nó mà bú pê này, nhỏ bọc keo này. Bọc keo. Pê mà ua mà ô, chứ có chứ yông. Chứ yông. ເພິ່ນ ກໍນອກອາຈີຍົງ. ໂດຍ ໂດຍ ໂດຍ. ຈີມົວອາຈີ ຈີມົວເຍຍ ຢູ່ອາຈີກໍຈີມົວ. ອໍ ເພິ່ນບໍ່ຮູ້ພາສາລາວຈັກຄຳແລ້ວ? ບໍ່ຮູ້ແຫຼະ. ໂອ້ ໂດຍ ໂດຍ ໂດຍ. ເພິ່ນໃຊ້ແຕ່ພາສາມົ້ງເນາະນີ້ນະ. ໃຊ້ແຕ່ພາສາມົ້ງເນາະ. ວ່າອີ່ພໍ່ໃນບ້ານເກັ່ງເຕີບ. ກໍສະແດງຄວາມຂອບອົກຂອບໃຈເນາະ ນຳລູກຫຼານ ຫຼືວ່າທີມງານທີ່ໄດ້ມາຈາກທ້ອງຖິ່ນ ມາຢ້ຽມມາຢາມ ມາກວດເບິ່ງ. ອັນນີ້ກໍເປັນຄອບຄົວໜຶ່ງທີ່ທຸກຍາກແທ້ໆແຫຼະ ຢູ່ບ້ານຫ້ວຍລ້ຽງໄທເຮົານີ້ນະ. ເພາະວ່າແຕ່ກີ້ນີ້ເພິ່ນກໍມາແຕ່ທາງໃດກໍບໍ່ຮູ້ ເຂົາມາແຕ່ທາງພູລີ ມາແຕ່ທາງບ້ານປານນາຄົມ ມາຊິມາຢູ່ ກໍມັນມາຢູ່ໂດດດ່ຽວແນວນີ້. ລູກເມຍບໍ່ມີ. ລູກເມຍບໍ່ມີ ມັນຫາກມາຢູ່ ແຕ່ກີ້ມັນຍັງແຂງແຮງ ແຕ່ດຽວນີ້ກໍຊຸດໂຊມແລ້ວ. ແຕ່ກ່ອນຫັ້ນຍັງແຂງແຮງເນາະ. ແຕ່ລາວກໍຍັງເຮັດໄດ້ ເຮັດໄຮ່ ເຮັດສວນ ປູກມັນຕົ້ນ ເອົາມັນຕົ້ນຫັ້ນມາລ້ຽງຊີວິດນະ ນີ້ນະ. ໂດຍ ເວລາອຶດເຂົ້າ ເວລາມັນບໍ່ທັນ ຕົວຢ່າງຄືຮອດອັນນ່າ ຍາມເດືອນ 8 ເດືອນ 9 ເນາະ ມັນມັກອຶດເຂົ້າ ໂດຍ ຕອນນັ້ນມັນ ລາວຕ້ອງເອົາມັນຕົ້ນມາລ້ຽງຊີວິດເປັນປະຈຳ. ກິນມັນຕົ້ນຕາງເຂົ້າເລີຍເນາະ. ແມ່ນ ກິນຕົ້ນຕາງເຂົ້າ ລາວເອົາໄປສອງສາມດວງມາ ແລ້ວກໍປອກ ປອກມາກໍຊອຍຈາວປົນເຂົ້າດຳນ້ອຍດຳກາດຳນັ້ນ ເຮັດອັນນັ້ນໄປຈົນຕະຫຼອດປີ ຕະຫຼອດປີ ແຕ່ລະປີ. ລຳບາກເນາະ ເວົ້າເລື່ອງເນາະ. ແຕ່ວ່າເລື່ອງກິນເລື່ອງຢູ່ ອັນທີ່ມີເງິນຈະໄປຊື້ນີ້ ລາວເຮັດໄດ້ອາຈີນຂອງມັນ ມີແຕ່ຖັກຍຸກກວາດຫັ້ນໄປຂາຍ ລາງເທື່ອກໍປ່ຽນເຂົ້າ ລາງເທື່ອກໍມີແນວກິນບໍ່ ຊື້ໝີ່ຊື້ຫຍັງມາຕົ້ມເທົ່ານັ້ນ. ຖັກຍຸກກວາດເປັນເນາະ. ແມ່ນ ຖັກຍຸກກວາດ ເປັນຖັກຍຸກກວາດ. ບົວໄກ່ຊິມົວນະ. ຊິມົວນະ ໄກ່ໝູຍັງບໍ່ມີສັງ ມັນວ່າ. ບໍ່ມີໝູ ບໍ່ມີໄກ່ຫຍັງຢູ່ແນວນີ້. ຕອນນັ້ນມັນມີເຮືອນໜຶ່ງຢູ່ນີ້ກໍເທົ່າຄືລາວນັ້ນແຫຼະ ຊື່ມັນລາວຈົ່ງກໍຕາຍໄປໄກ. ອໍ ມັນເສຍໄປແລ້ວເນາະ. ແຕ່ດຽວນີ້ຍັງແຕ່ລາວແນວນີ້. ໂດຍ ໂດຍ. ທີ່ພໍ່ຖາມລາວ ອັນລາວຊື່ຫຍັງ? ຊື່ກໍແມ່ນລາວໂນ່ຢູ່. ລາວໂນ່ ລາວໂນ່. ອໍ ໄດ້ຈັກປີລະ ໄດ້ຈັກປີລະ? ໂອ້ ຄືຈະບໍ່ຮູ້ໄດ້ 40 50 ລືມຖາມເອົາອັນນ່າ ລາວເລັງມື້ກີ້ນີ້ໄປນຳ. ປະມານ 60 ຂຶ້ນໜ້າມີຢູ່ເນາະ. ເພາະວ່າຍັງໄດ້ 60 ປາຍແລ້ວເດ້. ທີ່ພໍ່ 60 ແລ້ວເນາະ. ໂອ້ ລາວກໍສູສີນັ້ນແຫຼະ ເບິ່ງຊົງກໍ ສູສີ ໂດຍ ໂດຍ. ບໍ່ ຍັງບໍ່ທັນເຄີຍມີເມຍຈັກເທື່ອເນາະ ເມຍ. ແມ່ນ ເມຍ ຊິເມືອ ເພິ່ນເມຍຊິເມືອ. ແໝ ຕັ້ງແຕ່ເກີດມາບໍ່ມີເມຍ ບໍ່ມີລູກເນາະ. ເກີດມາບໍ່ເອົາເມຍ. ພໍ່ແມ່ຍາດຕິພີ່ນ້ອງດູຊັ້ນໄປໃສໝົດ? ຊິບໍ່ຮູ້ ຕອນນັ້ນຄືຊິແມ່ນເຂົາຢູ່ທາງອັນນ່າ ບ້ານປານາຄົມເຂົາເອີ້ນ ຢູ່ທາງຍອດຫ້ວຍຊີນພີ້ ທາງບ້ານປາດົງພີ້ແຫຼະ ອອກທາງນັ້ນມາ ມາແລ້ວຍັງມາຢູ່ນີ້. ຍ້າຍມາແລ້ວມາຄົນດຽວ ເຫັນໂຕຄົນດຽວນີ້ເນາະ. ຮູ້ວ່າຕົວເອງຕັ້ງບ້ານແນວນີ້ແຫຼະ ມັນເມື່ອເບິ່ງເຫັນລາວມີແຕ່ຜູ້ດຽວ ລາວຢູ່ແຕ່ຕອນນັ້ນເຖິງປັດຈຸບັນ. ອໍ ເລື່ອງພໍ່ເລື່ອງແມ່ນີ້ບໍ່ຮູ້ເລີຍເນາະ. ບໍ່ຮູ້. ອ້າຍອີພີ່ນ້ອງກໍບໍ່ຮູ້ເລີຍ. ອັນນີ້ນ້ອງເພິ່ນຍັງອັນນ່າ ຜູ້ອັນເອົາເມຍຢູ່ ເອົາເມຍຂະມຸເຮົາກໍຍັງນ້ອງເພິ່ນນະ. ໂອ້ ແມ່ນນ້ອງເພິ່ນນະ. ເອີ ນ້ອງຜູ້ນີ້ ແຕ່ວ່າຈະແມ່ນນ້ອງຖັດກັນກໍບໍ່ຮູ້ວ່າແມ່ນນ້ອງອ້າຍນ້ອງນ້ອງ ລູກອ້າຍລູກນ້ອງກໍບໍ່ຮູ້. ແຕ່ວ່າບໍ່ມາເບິ່ງເພິ່ນຫວາ? ບໍ່ມາ. ມັນກໍຢູ່ຄອບຄົວລາວພຸ້ນ ມັນເອົາເມຍຂະມຸເຮົາເດ້. ອໍ ມັນຮູ້ວ່າເຂົາເປັນພີ່ນ້ອງກັນວ່າຊັ້ນ. ລ້ຽງຄອບລ້ຽງຄົວໃຜຂອງມັນເນາະ. ແມ່ນແຫຼະ. ແຕ່ວ່າຈະເປັນອ້າຍນ້ອງກັນແທ້ໆ ຫຼືບໍ່ກໍບໍ່ຮູ້ເນາະ. ບໍ່ຮູ້ວ່າຈະແມ່ນອ້າຍນ້ອງແທ້ ພໍ່ດຽວແມ່ດຽວບໍ່ ຫຼືວ່າແມ່ນລູກອ້າຍລູກນ້ອງບໍ່ກໍບໍ່ຮູ້. ມັນເປັນອັນນັ້ນ. ອັນນີ້ນີ້ແມ່ນເຮືອນເພິ່ນເນາະນີ້ເນາະ. ແມ່ນ ອັນນີ້ເປັນເຮືອນເພິ່ນ. ເພິ່ນເຮັດເອງອະ ຫຼືວ່າ ເຮັດເອງ. ເຮັດເອງເລີຍອະ? ລາວເຮັດເອງ ແຕ່ວ່າອັນຕອນຕັ້ງທຳອິດອັນແທ້ກໍຈະມີພີ່ນ້ອງເຂົ້າມາຊ່ວຍ. ອໍ ເວລາມັນເພພັງແນວນີ້ແຫຼະ ມັນກໍມາສ້ອມ. ເພິ່ນໄປຫຍັງ? ໄປເອີ້ນລຸງນ້ອຍມາແປຄວາມ. ໂອ້ ບໍ່ຢູ່ຊ້ຳເລ່ນ. ປາກບໍ່ຄ່ອຍ ປາກບໍ່ຄ່ອຍປານໃດເນາະ ປາກບໍ່ຖອບ ປາກບໍ່ຖອບປານໃດ. ຍິ່ງເປັນພາສາມົ້ງແລ້ວເຮົາແຮງແລ້ວ. ເດັກນ້ອຍ ມານັ່ງພີ້ແມ່ພໍ່. ເອີ້ນເດັກນ້ອຍມາແປພາສານີ້. ເພິ່ນໄປເອີ້ນຜູ້ນ້ອຍ. ອໍ ແລ້ວກໍເດັກນ້ອຍ ມັນກໍຢາກຮູ້. ອັນນີ້ກໍບໍ່ຮູ້ດີເດ້ ຄວາມ. ໂອ້ ສ່ຳນີ້ສຸດຍອດແລ້ວ ສ່ຳນີ້ ຈົບລະ. ເບິ່ງຈາກຝາໄມ້ຫັ້ນ ແມ່ນເອົາພ້າຖາກເອົາໄດ້ເນາະ. ເອີ ມັນໄປເກັບເອົາປີກໄມ້ເພິ່ນນັ້ນລະ ເອົາຂວານຖາກ. ອໍ ໂດຍ ນີ້ ໂດຍ ອັນດິນເຮືອນນີ້ແມ່ນຂອງເພິ່ນຢູ່ຕິ? ແມ່ນ ເປັນຂອງເພິ່ນ. ແມ່ນເນາະ. ຕອນນັ້ນເຮົາມາແທກແບ່ງດິນແບ່ງປ່າມັນ ແລ້ວກໍແທກເປັນບ່ອນເປັນ ຄັນລາວໄດ້ຕັ້ງຢູ່ດົນມາແລ້ວ ເຮົາກໍເລີຍແທກໃຫ້ມັນເລີຍ. ແລ້ວບ່ອນເພິ່ນເຮັດສວນມັນສວນຫຍັງນີ້ແມ່ນດິນເພິ່ນນະ ຫຼືວ່າແນວໃດ? ແມ່ນດິນສວນຜູ້ອື່ນ ແຕ່ລາວຫາກມາເຮັດ. ອໍ ເຮັດພໍໄດ້ກິນເນາະ. ເຮັດພໍໄດ້ກິນ. ມັນປູກແຕ່ບ່ອນດຽວຫັ້ນຕະຫຼອດແຫຼະ ແຕ່ລະປີ ແຕ່ລະປີມັນປູກ ຍາມນີ້ມາແລ້ວມັນຖາງ ຮອດຍາມຝົນມາແລ້ວມັນມາປູກແຕ່ບ່ອນເກົ່າຫັ້ນ ຢູ່ເທິງໃນຫ້ວຍຫັ້ນ. ກິນມັນຕົ້ນເນາະ ເອົາມັນຕົ້ນມາກິນ. ໂດຍ ມັນເອົາຖົງຢາງ ມັນເອົາແພແດງ ພວກນີ້ເຮັດຫຍັງ ເຂົາມັກເອົາແພແດງມາປາກອ້ອມເລີຍ ຄືປາບອັນສັດປ່ານີ້ແຫຼະ. ຕາມທີ່ນາຍບ້ານເບິ່ງນີ້ ເພິ່ນນີ້ເປັນຄົນກະດຸໝັ່ນຢູ່ ຫາຄວາມຫາກິນ. ເລື່ອງດຸນີ້ ລາວສາມາດລ້ຽງຊີບລາວໄດ້. ອໍ ໂດຍ ຕອນອັນພໍ່ເຖົ້ານີ້ຍັງບໍ່ທັນຕາຍນີ້ ລາງເທື່ອນີ້ລາວຍັງມາກິນເຂົ້ານຳລາວນີ້ເດ້. ປານນັ້ນລາວແມ່ນຄົນປາກກຶກເດ້. ໂດຍ ຜູ້ນີ້ແທ້ປາກແຈ້ງ ຮູ້ດີ ມີລູກມີເມຍ ແຕ່ວ່າລູກເມຍຕາຍໝົດ ມັນວ່າ. ແລ້ວກໍລາວກໍໂດດດ່ຽວຢູ່ຄືເພິ່ນນີ້ແຫຼະ ແຕ່ລາວຜູ້ນີ້ແທ້ປາກແຈ້ງ ໂອ້ ຄຳລາວລາວກໍຮູ້ດີ. ຕອນເຂົາມາກິນອັນຢາມ້າຫັ້ນນະ ຕອນນັ້ນນະ ບໍ່ມີເງິນຊື້ຫຼາຍກິນ ແລ້ວມັນແຫ້ວລົງເດ້ ເຈົ້າບໍ່ມີເງິນຊື້ເປັນປະຈຳເນາະ ມາກິນ ແຫ້ວລົງ ແຫ້ວລົງຕາຍ. ເຖົ້າອັນນີ້ແທ້ບໍ່ສູບ ຮອດຢາສູບກໍບໍ່ສູບ. ໂດຍ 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 ມີແຕ່ລາວເຮັດຫາ ເຮັດໄຮ່ ເຮັດໄຮ່ກໍບໍ່ຫຼາຍ ໄປເນາະ. ເຮັດໄຮ່ກໍບໍ່ຫຼາຍ ມັນຄົນປາກກຶກ ເຮັດກໍບໍ່ໄດ້ຫຼາຍຫັ້ນແຫຼະເນາະ. ແມ່ນ ດຽວນີ້ດຽວກໍກຳລັງກໍແຮງຫຼຸດລົງແລ້ວ ແຮງຫຼຸດ ເຖົ້າແກ່ແລ້ວ ແຮງງານກໍບໍ່ມີ ບໍ່ເຕັມສ່ວນແດ່. ການສື່ສານກໍບໍ່ຄ່ອຍປານໃດ. ສັດປ່າກໍຫາຍຫ່ວງເດ້ ເຮົາເຮັດດຳນ້ອຍນີ້ ໝູໄປເຂົ້າຄືນດຽວນີ້ລຽບຮ້ອຍແຫຼະ ເລື່ອງໄຮ່ນີ້ນະ. ປູກມັນຕົ້ນຄືກັນ ຄັນເຮັດດຳນ້ອຍນີ້ກໍບໍ່ໄດ້ແຫຼະ ໝູປ່າເຂົາກໍຖືບັກໃຫ້ ເຂົ້າໄປກິນນີ້ໝົດເລີຍເນາະ. ເອີ ໝົດເລີຍ. ອີ່ພໍ່ຖາມລາວເບິ່ງວ່າ ທຸກມື້ນີ້ລາວກໍມີເຂົ້າກິນນະ ຫຼືວ່າລາວກິນແຕ່ມັນຕົ້ນ? ໂອ້ ມັນຊື້ກິນເປັນໂລ. ເຂົ້າກໍຄືຊິໝົດແລ້ວ ເບິ່ງ ໄປເອົາຖັກຢູ່ນີ້ໄປກວາດ. ອໍ ເພິ່ນ ຊື້ມາເທື່ອ 2 ໂລ ມັນວ່າ. ຖັກຢູ່ກວາດໄປຂາຍ ໄດ້ເງິນມາໄປຊື້ເຂົ້າເທື່ອລະ 2 ໂລເນາະ. ຢູ່ບ້ານເຮົາເຂົ້ານີ້ເພິ່ນຂາຍກິໂລເທົ່າໃດເກາະ? ໄລ່ ຄັນເຂົ້າງາມນີ້ຍັງແມ່ນໂລ 15. ກິນເຂົ້າຈ້າວເນາະ. ກິນເຂົ້າຈ້າວ ຈຳເປັນເຂົ້າໜຽວກໍກິນ ແຕ່ວ່າຄືນີ້ສ່ວນຫຼາຍເຂົາຈະກິນເຂົ້າຈ້າວ. ລາວໄປຂາຍຢູ່ກວາດນີ້ ລາວຂາຍນີ້ອັນໜຶ່ງ 20 ພັນ. ອັນໜຶ່ງ 20 ພັນເນາະ. ແມ່ນ ຢູ່ກວາດເຮັດເອງກັບມື ຄືກັບໂຕນີ້ເນາະ ນີ້ພີ່ນ້ອງ. ແມ່ນ ອັນນີ້ມາແຕ່ກີ້ກໍເຫັນລາວອັນຈັບຢູ່ ລູບໄປລູບມາ ຄື ເອົາມາຈັກ ມາເຂົາມາ ມາ ທັກຢູ່ກວາດ ເລົ່າປະຢູ່ໃນຫັ້ນ ເທົ່າລະກະ ຈັກໜ້ອຍພາພີ່ນ້ອງເຂົາໄປເບິ່ງຢູ່ກວາດຢູ່ໃນເນາະ ອີ່ພໍ່ວ່າຢູ່ໃນວ່າຊັ້ນ. ເພິ່ນທັກກັບມືເລີຍ ເອົາໄປຂາຍ. ນອກຈາກຢູ່ກວາດແລ້ວເພິ່ນຍັງເຮັດຫຍັງເປັນເດ້? ບໍ່ເຮັດຫຍັງເລີຍ ມີແຕ່ເຮັດ ເຮັດແຕ່ຢູ່ກວາດ ຢູ່ກວາດກັບເຮັດສວນເນາະ ສານກ້ວຍສານຫຍັງເຊິ່ງບໍ່ເປັນ. ເຮັດຢູ່ກວາດໃນຍາມນີ້ ຄັນຍາມບໍ່ມີຢູ່ກວາດກໍບໍ່ຮູ້ເດ້ ດອກແຄມຫຼາຍແລ້ວກໍບໍ່ຮູ້ເດ້ ຈະເອົາມາປ່ຽນເດ້. ຍາມບໍ່ມີດອກແຄມກໍຊ່າງເຮັດເນາະ. ຊອກເອີ້ນຜູ້ນ້ອຍ ຊອກເອີ້ນຜູ້ນ້ອຍມາແປຄວາມນັ້ນ ລາວບໍ່ຮູ້. ອັນນີ້ຈະຖາມລາວກິກິໆກໍບໍ່ຮູ້ຄືກັນ. ບໍ່ຮູ້ອັນຍິບອັນຍ່ອຍເນາະ. ແມ່ນ. ຮູ້ຖາມຫຍັງໃຫຍ່ໆ ຖາມກິນເຂົ້າກິນນ້ຳ. ກິນເຂົ້າກິນນ້ຳ. ໂອ້ຍ ພີ່ນ້ອງ ເລື່ອງພາສົງພາສາກໍສື່ສານກັນຄ່ອນຂ້າງລຳບາກເຕີບ. ເພາະວ່າທາງພໍ່ເຖົ້າເພິ່ນນັ້ນ ເພິ່ນເປັນຊົນເຜົ່າມົ້ງເນາະ. ແມ່ນ. ສ່ວນຜູ້ໃຫຍ່ບ້ານເພິ່ນເປັນຊົນເຜົ່າຂະມຸເນາະ. ແມ່ນ. ກໍເລີຍວ່າຕ່າງກັນ ແຕ່ວ່າດີແຕ່ຜູ້ໃຫຍ່ບ້ານກໍສາມາດສື່ສານໄດ້ໃນລະດັບໜຶ່ງ. ຄົບເລີຍແຫຼະ ຈົບປະລິນຍາຕີແລ້ວແຫຼະ. ເພິ່ນອາຍເນາະ. ມັນບໍ່ຮູ້ວ່າມັນ ເຂົາເຈົ້າຈະຖ່າຍເຮົາເຮັດສັງ. ເອົາ ເພິ່ນກໍເລີຍເອີ້ນຜູ້ນ້ອຍມາໄວ້ແປເນາະ. ແນວນັ້ນແຫຼະ ມັນຊອກຫາຜູ້ນ້ອຍ ຈະບອກມັນມາແປ ເຮົາບໍ່ຮູ້ຄວາມ. ໂດຍ ເອົາອີອັນນັ້ນມາຊອກຜູ້ ຊອກຜູ້ໃຫຍ່ມາ ຜູ້ນ້ອຍຄືກັນ. ພໍດີ ອັນ ອີ່ພໍ່ເພິ່ນກໍໜ້າຈະແບບຕົກໃຈເນາະ ເບົາລີເນາະ ຕົກໃຈ ເພາະວ່າບໍ່ເຄີຍມີຜູ້ໃດມາຖ່າຍ ແລ້ວກໍອີ່ພໍ່ທາງຜູ້ໃຫຍ່ບ້ານເພິ່ນກໍ ແລ່ນໜີໝົດແລ້ວ. ຖາມລະອຽດ ແປລະອຽດກໍບໍ່ຄ່ອຍລະອຽດພໍປານໃດຫັ້ນນະ ເພິ່ນກໍເລີຍຊອກຫາຜູ້ນ້ອຍ. ນີ້ເພິ່ນໜ້າຈະອັນໄດ້ຢູ່. ນ້ອຍເອີຍ ດຽວອ້າຍຂະໜົມໃຫ້ໄປ. ຮູ້ພາສາລາວບໍ່ເນາະ? ສະບາຍດີ ສະບາຍດີລູກ. ຍໍຍົງ ຍໍຍົງ. ເດ້ ອີ່ພໍ່ຜູ້ໃຫຍ່ບ້ານລອງເວົ້າເບິ່ງດູ ນ້ອງກໍຮູ້ແປບໍ່? ນ້ອງເພິ່ນກໍຢາກກ້າໆເດ້ເນາະ ຢາກກ້າໆຢ້ານໆເດ້. ໂອ້ ພີ່ນ້ອງ ສື່ສານກັນຍາກ ຍາກໜ້ອຍໜຶ່ງ. ນັກຮຽນຢູ່ຫັ້ນນີ້ຈົບ ໂອ້ ນັກຮຽນຈົບບໍ່ເນາະ? ນັກຮຽນຢູ່ຫັ້ນມີນີ້ ຄົນມົ້ງເຂົາຮູ້ຄວາມຂະມຸເອົາແຈ້ງ. ແຕ່ວ່າຕາມທ່ຽວເບິ່ງກໍຄືເປັນປ່າໄມ້ ນີ້ກໍວ່າບໍ່ຮູ້. ເຮັດຈັ່ງໃດຄູດອຍ ສື່ສານກັນມັນກໍຍາກ ແຕ່ເຮົາກໍພໍຮູ້ຄ່າວໆເນາະ. ໂດຍ. ພໍຮູ້ຄ່າວໆ ອີ່ພໍ່ອະທິບາຍສູ່ຟັງ ດຸໝັ່ນຂະຫຍັນພຽນຢູ່ພີ່ນ້ອງເນາະ ແຕ່ວ່າເຮັດວຽກກໍບໍ່ໄດ້ເຕັມເມັດເຕັມໜ່ວຍ ຄືອີ່ພໍ່ເພິ່ນເວົ້າ ແຕ່ເພິ່ນດຸໝັ່ນອີ່ຫຼີພີ່ນ້ອງນະ. ເບິ່ງແຕ່ບ່ອນອັນທາງເຂົ້າມານີ້ ນີ້ພີ່ນ້ອງ ເບິ່ງເດີ ໂຕນີ້ນີ້ ຫວາຍນີ້ ອັນນີ້ແຫຼະ ເຄືອຫວາຍເພິ່ນເອົາມາຕາກ ເພິ່ນມາຈັກແລ້ວເພິ່ນມາຕາກ ເພິ່ນມາເລົາເຮັດເປັນຕອກ ເລົາເຮັດເປັນເຊືອກໄປຖັກຢູ່ກວາດພີ່ນ້ອງເອີຍ. ຄົນປົກກະຕິ ຄົນດີ ຄົນເວົ້າໄດ້ ຄົນຮູ້ດີພີ່ນ້ອງ ບາງຄົນຍັງຂີ້ຄ້ານ ບາງຄົນຍັງບໍ່ຮູ້ເຮັດຫັ້ນພີ່ນ້ອງເນາະ. ຢູ່ເພື່ອຊອກກິນ ເພື່ອຂໍກິນຊື່ໆກໍຍັງມີຫຼາຍພີ່ນ້ອງ. ແຕ່ວ່າເພິ່ນນີ້ນະພີ່ນ້ອງ ເພິ່ນນີ້ນະເປັນຊົນເຜົ່າມົ້ງ ເວົ້າພາສາລາວບໍ່ໄດ້ ຫູບໍ່ຢາກດີນະພີ່ນ້ອງ ແລ້ວເພິ່ນຍັງສູ້ຊີວິດເຖິງປານນີ້ນະພີ່ນ້ອງນະ. ນີ້ຄືທີ່ດິນເຮືອນເພິ່ນເນາະ ເພິ່ນກໍປູກໝາກນັດ ພີ່ນ້ອງ ເພິ່ນປູກໝາກນັດຢູ່ນີ້ ແລ້ວກໍຝັ່ງທາງນີ້ເນາະ ຄູດອຍ ຝັ່ງທາງນີ້ມີຕົ້ນກ້ວຍ ນີ້ພີ່ນ້ອງ ມີຕົ້ນກ້ວຍ ຖັດໄປຫັ້ນກໍຈະເປັນໝາກຂະໜັດເນາະພີ່ນ້ອງເນາະ ຫຼືວ່າສັບປະລົດ. ແລ້ວໂຕນີ້ກໍຄືສະພາບເຮືອນຂອງອີ່ພໍ່ເພິ່ນ ເວົ້າງ່າຍໆ ພໍ່ແມ່ພີ່ນ້ອງເນາະ ສະພາບເຮືອນ ຕາມທີ່ສັງເກດເບິ່ງຫັ້ນນະພີ່ນ້ອງ ແຕ່ກີ້ບ່າວລີກໍໄດ້ຖາມໄປເນາະ ໄມ້ທຸກແປ້ນທຸກແຜ່ນທຸກເຫຼັ້ມເນຍພີ່ນ້ອງ ເອົາຜ້າໄປຖາງ ເອົາຜ້າໄປຟັນເອົາມາ ຜ້າໄປຖາກເອົາມາໂຕນີ້ນີ້ ບໍ່ແມ່ນໄມ້ທີ່ເຂົາເຈົ້າໃຊ້ຈັກສະເຕັນ ບໍ່ແມ່ນໄມ້ທີ່ເຂົາເຈົ້າໃຊ້ເລື່ອຍໄປປາດມາເດ້ພີ່ນ້ອງ. ອັນນີ້ກໍເປັນຝີມືເພິ່ນເບິດເນາະ ແລ້ວກໍຊາວບ້ານຊ່ວຍກັນມາແປງໃຫ້ ຕອນແລກໆ ຊາວບ້ານຊ່ວຍກັນມາແປງໃຫ້ ແລ້ວກໍໂຕໃດທີ່ມັນພັງທີ່ມັນເພນະພີ່ນ້ອງ ເພິ່ນກໍບໍ່ໄດ້ນິ່ງຢູ່ດູດາຍ ເບິ່ງນະ ເພິ່ນເອົາໃບຂໍ້ໂຕໃໝ່ມາຊ້ອນ ໂຕນີ້ໃບຂໍ້ເກົ່າເນາະ ທີ່ຊາວບ້ານເພິ່ນມາຊ່ວຍແປງແລ້ວ ມັນເພ ມັນພັງ ມັນຮົ່ວ ແດດສ່ອງຫົວ ເພິ່ນກໍ ນີ້ ໂຕໃໝ່ຫັ້ນນະພີ່ນ້ອງ ເພິ່ນກໍໄປເຮັດໄປຊອກເອົາມາພີ່ນ້ອງເນາະ. ເບິ່ງໄດ້ວ່າເພິ່ນກໍບໍ່ໄດ້ຂີ້ຄ້ານ ບໍ່ໄດ້ ຢູ່ແບບເພື່ອໄປວັນໆຊື່ໆ ພີ່ນ້ອງ. ເພິ່ນຕໍ່ສູ້ກັບຊີວິດເພິ່ນເນາະ. ສຸດຍອດ ສຸດຍອດພີ່ນ້ອງ. ຈັກໜ້ອຍຄູຄິວພາເຂົ້າໄປທາງໃນເດີ. ໂອເຄພີ່ນ້ອງ ໂຕນີ້ເປັນທາງໃນ. ອະນຸຍາດເບິ່ງເດີພໍ່ເຖົ້າເດີ. ບໍ່ຮູ້ວ່າເພິ່ນເຂົ້າໃຈຫຼືບໍ່ເນາະພີ່ນ້ອງເນາະ. ເຂົ້າມາທາງໃນນະພີ່ນ້ອງ ກໍຈະເປັນຫ້ອງປະມານ 4 ຄູນ 4 ເຄິ່ງ ຫຼືວ່າ 4 ຄູນ 5 ນີ້ແຫຼະພີ່ນ້ອງເນາະ. ນີ້ ສູ່ດິນພີ່ນ້ອງ ສູ່ດິນເຂົ້າມາຈັ່ງຊີ້. ໂຕທາງນີ້ກໍໜ້າຈະເປັນບ່ອນຫຼັບບ່ອນນອນນະພີ່ນ້ອງ. ອັນນີ້ເປັນບັນໄດ ພໍ່ແມ່ພີ່ນ້ອງ ບັນໄດເຫຼື້ອມສຸດ ບັນໄດເພິ່ນປີນຂຶ້ນໄປ ໜ້າຈະປີນຂຶ້ນໄປຊອນທາງເທິງ ແມ່ນບໍ່ພໍ່ເຖົ້າ? ແມ່ນນະ? ອັນນີ້ແມ່ນເຈົ້າເຮັດເອງບໍ່? ອັນໂຕອັນໄມ້ໆນີ້ນະ ເຮັດເອງເນາະ? ເຈົ້າເຮັດເອງເນາະ? ສຸດຍອດ ສຸດຍອດ. ໂດຍ ເພິ່ນວ່າເພິ່ນເຮັດເອງພີ່ນ້ອງເນາະ. ໂຕໃດທີ່ມັນຮົ່ວມັນເປ່ເພ ເພິ່ນຂຶ້ນໄປຊອນເອງເບິດເລີຍພີ່ນ້ອງ. ທັງໆທີ່ວ່າເພິ່ນກໍເນາະ ເຮັດບໍ່ໄດ້ ໄປບໍ່ເປັນພໍປານໃດ. ອັນນີ້ ອໍ ໂດຍ ອັນນີ້ແມ່ນຂອງເຈົ້າບໍ່? ອັນນີ້ຢູ່ກວາດພີ່ນ້ອງ ເບິ່ງ. ໂອ້ຍ ພີ່ນ້ອງ ຢູ່ກວາດນີ້ ອະນຸຍາດເດີພີ່ນ້ອງ. ອໍ ໂດຍເພິ່ນເອົາຫວາຍຖັກຢ່າງລະອຽດປານີດ ເບິ່ງແມ ນີ້ ຫວາຍຖັກນີ້ ໃຫ້ເພິ່ນຢູ່ກວາດເອົາໄປຂາຍ ອັນໜຶ່ງ 20,000 ກີບພີ່ນ້ອງ ເທົ່າທີ່ຜູ້ໃຫຍ່ບ້ານເພິ່ນບອກເນາະ. 20,000 ກີບກໍປະມານຢູ່ 30 ພີ່ນ້ອງ ປະມານຢູ່ 30 ກວ່າບາດເນາະ 30 ກວ່າບາດ 33 35 ບາດ ປະມານນີ້ພີ່ນ້ອງ. ເພິ່ນເຮັດຫຼາຍອັນຢູ່ເນາະ ຍັງບໍ່ທັນແລ້ວເທື່ອພີ່ນ້ອງເອີຍ. ໄປຂາຍໃຫ້ຊາວບ້ານເຮົານີ້ແຫຼະ ນະພີ່ນ້ອງ. ໂຕນີ້ກໍເປັນອັນນັ້ນ ເພິ່ນກໍຖັກ ເພິ່ນກໍຈັກມາໃໝ່ໆເລີຍ ເປັນຫວາຍນີ້ແຫຼະ ກຽມເຮັດຢູ່ກວາດເນາະ. ອໍ ພີ່ນ້ອງ ເນາະ ບ່ອນຢູ່ບ່ອນກິນເດ້ພີ່ນ້ອງ ບ່ອນດັງໄຟ ບ່ອນດັງໄຟສູງແທ້ສູງວ່າເນາະພີ່ນ້ອງ. ໜ້າຈະຫຼາຍປີແລ້ວເບິ່ງ ມູນຂຶ້ນ ກອງຂຶ້ນ ກອງຂຶ້ນ ພີ່ນ້ອງເອີຍ. ເພາະວ່າມັນເກົ່າແລ້ວ ເພາະວ່າເພິ່ນກໍເອົາມາສອດໃສ່ ອຸປະກອນໃນການທຳມາຫາກິນເພິ່ນພີ່ນ້ອງນີ້ ຂວານ ຂວານຟັນນີ້ນະພີ່ນ້ອງ ເບິ່ງແມ ອີ່ພໍ່ເພິ່ນກໍເອົາມາ ເກົ່າແກ່ພໍສົມຄວນໄດ໋ນີ້. ໃສ່ໜ້ອຍເນາະ ໂຕນີ້ຈົນພໍເບິດແລ້ວນີ້ ລຸຍໄປເບິດແລ້ວ. ແລ້ວແຕ່ກີ້ອັນພໍ່ໃນບ້ານເພິ່ນບອກວ່າຟ້າດວງນີ້ນະພີ່ນ້ອງ ຕັ້ງແຕ່ອີ່ພໍ່ເພິ່ນຮູ້ຈັກອັນເຈົ້າຂອງເຮືອນຫັ້ນນະ ຕັ້ງແຕ່ພໍ່ຜູ້ໃຫຍ່ບ້ານຮູ້ຈັກເຈົ້າຂອງເຮືອນຫັ້ນນະ ເຫັນແຕ່ເພິ່ນຈັບອັນນີ້ເຂົ້າປ່າຕະຫຼອດພີ່ນ້ອງເນາະ ຈັບໄປຟັນໄມ້ ຈັບໄປຟັນຟືນ ຈັບໄປຖາງສວນ ພີ່ນ້ອງ ຈັບໄປຫາຢູ່ຫາກິນໂຕນີ້ຕະຫຼອດເລີຍ ແມ່ນບໍ່? ອັນນີ້ອາວຸດຄູ່ກາຍເຈົ້າບໍ່? ອາວຸດຄູ່ກາຍເພິ່ນເນາະພີ່ນ້ອງເນາະ. ພໍ ນີ້ພໍ ມາລາວບໍ່ໄດ້ເມຍ ນັ້ນໂນ່ນີ້ມັນບໍ່ເອົາເມຍມາແຕ່ກີ້ເດ້. ອໍ ໃຜໂທມາ? ເມຍມາແຕ່ກີ້ຫັ້ນແຫຼະ. ສະບາຍດີພໍ່ເຖົ້າ. ຍາມເມື່ອມັນອອກມາ. ໂອ້ ອີ່ພໍ່ນີ້ເຈົ້າຮູ້ພາສາລາວເນາະ. ໂອ້ ສຸດຍອດ ສຸດຍອດ. ຫາແປໃຫ້ໄດ້ເດີ. ເພິ່ນມາແປໃຫ້. ອັນນີ້ເພິ່ນຢູ່ຄົນດຽວຕັ້ງແຕ່ດົນມາເນາະ. ເຈົ້າ. ເພິ່ນບໍ່ມີລູກບໍ່ມີເມຍເລີຍເນາະ. ບໍ່ມີເລີຍ ຕັ້ງແຕ່ເກີດມາໃຫຍ່ແລ້ວກໍ ມັນຈາໜ້ອຍໜຶ່ງແລ້ວກໍເຂົາບໍ່ເອົາເມຍເລີຍ. ຈາໜ້ອຍໜຶ່ງກໍໝາຍເຖິງຫູບໍ່ຢາກດີບໍ່? ແມ່ນລະ. ອໍ ສະຕິສຳປະຊັນຍະບໍ່ຄ່ອຍໂອເຄ ພວກພໍ່ແມ່ພີ່ນ້ອງເນາະ. ໄດ້ແລ້ວລະ ງານເນຍ ສວນໆ ບອກກ່ອນ. ໂດຍ ອີ່ພໍ່ບອກ ຖາມດູວ່າ ອັນລູກຂໍເບິ່ງອັນຫ້ອງນອນເພິ່ນກໍໄດ້ບໍ່? ຂໍເບິ່ງຫ້ອງນອນແດ່. ໄດ້ ໄດ້ເນາະ. ໄດ້. ເບິ່ງລູກ ເບິ່ງລູກ. ປາດໂທ້ ພີ່ນ້ອງ ບ່ອນຫຼັບບ່ອນນອນ ບ່ອນຢູ່ບ່ອນກິນ ບໍ່ມີມຸ້ງ ບໍ່ມີ ຜ້າເສື່ອບໍ່ມີ. ທາງເທິງ ພີ່ນ້ອງເອີຍ ມຸ້ງບໍ່ມີ ຜ້າເສື່ອບໍ່ມີ ກໍທໍລະມານພີ່ນ້ອງເນາະ ເວລາຍຸງກັດຍຸງກິນ. ໂອ້ ພີ່ນ້ອງ ອັນນີ້ລະມີກັບໄຟຫຼາຍແທ້ນີ້ ນີ້ ເອົາມາເຮັດຫຍັງນີ້ຫຼາຍແທ້? ມັນດັງໄຟ. ຮະ? ມັນດັງໄຟ. ດັງໄຟນີ້ຫວາ? ເກັບມາໄດ້ບໍ່? ຄືມີຫຼາຍແທ້? ເກັບມາ ອໍ. ໂອ້ ເຂົາຖິ້ມແລ້ວເກັບມາແລ້ວກໍດັງໄຟ. ອໍ ຊາວບ້ານຖິ້ມແລ້ວກໍໄປຊອກເກັບມາໃນພີ່ນ້ອງ ນ້ຳມັນໜ້ອຍດຽວ. ໂຕໃດທີ່ໝົດກໍເອົາມາກອງໄວ້ນະ ເກັບໄວ້. ໂຕໃດທີ່ບໍ່ໝົດກໍເອົາມາໃສ່ຕໍ່ເນາະ. ໃສ່ຕໍ່ ນີ້ ແຕ່ລະອັນ ດັງໄຟຫັ້ນ. ໂອ້ ອັນນີ້ແມ່ນລາວເອົາມາກິນເນາະ. ເອົາມັນຊື້ມາກິນ. ໂດຍ ອັນນີ້ລາວບອກວ່າລາວເອົາໄປຂາຍນີ້ໄດ້ອັນໜຶ່ງ 20,000 ກີບອະ? ອັນໜຶ່ງ 10,000. ອັນໜຶ່ງ 10,000 ເຮີ້ຍ. ເຈົ້າ. ໂອ້ ໄທບ້ານເຮົາຊື້ຊ່ວຍເນາະ. ແມ່ນ ບ້ານເຮົາຊື້ຊ່ວຍເດ້. ໂດຍ ໂດຍ. ມັນຈະເຮັດແນວນັ້ນ ໄປຂາຍຊື້ກິນໄດ້. ໂອ້ ໂດຍ ອີ່ພໍ່ເຖົ້າ ເທົ່າທີ່ອັນອີ່ພໍ່ຢູ່ນີ້ເຫັນພຶດຕິກຳຂອງລາວນີ້ ລາວກໍດຸໝັ່ນຂະຫຍັນພຽນເນາະ. ແມ່ນ. ລາວບໍ່ຫຍຸ້ງກັບຢາເສບຕິດຕິບໍ່? ບໍ່ ມັນບໍ່ເຮັດແຫຼະ. ແຕ່ວ່າບໍ່ມີລູກບໍ່ມີເມຍ ຢາເສບຕິດບໍ່ຫຼິ້ນເນາະ. ແມ່ນ. ແຕ່ວ່າຊີວິດການເປັນຢູ່ກໍໄດ້ສ່ຳນີ້ ເທົ່າທີ່ລາວເຮັດໄດ້ເນາະພໍ່ເນາະ. ໃຊ່. ໂດຍ ຂອບໃຈຫຼາຍໆ ດຽວຈັກໜ້ອຍລູກຫຼານເປັນກຳລັງແຮງໃຈໃຫ້ເດີ ລູກຫຼານຊິມີຂອງຕ້ອນໃຫ້ເນາະ. ດຽວອອກໄປນອກກ່ອນເນາະ. ໂດຍ ໂດຍ. ໂທ້ ຊີວິດທໍລະຫົດຂະໜາດເນາະ ພໍ່ເຖົ້າເນາະ. ຜູ້ລູກມັກ ຜູ້ລູກເປັນກຳລັງແຮງໃຈໃຫ້ເດີ ຄົນສູ້ຊີວິດເດີພໍ່ເດີ. ເຖິງວ່າ ແມ່ນ ແມ່ນ ເຖິງວ່າຮ່າງກາຍຂອງລາວແບບຊິບໍ່ເໝືອນຄົນອື່ນຫັ້ນນະເນາະ ແຕ່ວ່າລາວສູ້ຊີວິດແບບ ອັນໃດກໍແບບເພິ່ງຕົວເອງເນາະ ເບົາຫຼີເນາະ. ໂດຍ. ສູ້ເພື່ອໃຫ້ຢູ່ລອດຫັ້ນນະ. ພວກເຮົາມາເຫັນ ພວກເຮົາແບບຕື່ນຕັນໃຈ ແລ້ວກໍພູມໃຈຫຼາຍນະ. ຈັ່ງຊັ້ນພວກເຮົາທັງສາມຄົນຂໍເປັນຕົວແທນໃຫ້ກັບອັນຜູ້ໃຫຍ່ໃຈບຸນເພິ່ນ ດຽວຂໍມອບເປັນຂອງຂວັນເລັກນ້ອຍ ກໍຄືເປັນເງິນຈຳນວນໜຶ່ງ ເອົາໃຫ້ເພິ່ນເອົາໄວ້ຊື້ເຂົ້າຊື້ນ້ຳກິນ. ເອີ ເຈົ້າ. ພໍຢູ່ໄດ້ກຸ້ມມື້ກຸ້ມວັນໄປຈັກເລັກຈັກນ້ອຍເນາະ. ໂດຍ ເປັນກຳລັງແຮງໃຈໃຫ້. ກໍຖືວ່າສົມຄວນໃນທີ່ວ່າເພິ່ນບໍ່ສົມປະກອບເນາະ ບໍ່ ຮ່າງກາຍບໍ່ສົມບູນຫັ້ນນະ ແຕ່ວ່າເພິ່ນກໍຍັງແບບສູ້ຊົນລ້ຽງຊີວິດຕົວເອງມາເນາະ. ເອົາພໍຢູ່ລອດຊັ້ນເດີ. ໂດຍ ໂດຍ ພໍຢູ່ລອດ ແຕ່ວ່າລອດມາຫຼາຍປີແລ້ວກໍສຸດຍອດເດ້. ໂດຍ. ແບບບໍ່ນິ່ງດູ ແບບບໍ່ນິ່ງຊື່ໆນະເນາະ. ແບບວ່າບໍ່ໄປຂໍເພິ່ນກິນລ້າໆນະ ເພິ່ນກໍເຮັດຕາມທີ່ວ່າເພິ່ນເຮັດໄດ້ຫັ້ນນະ. ນັ້ນແຫຼະ. ມີກໍເຮັດກິນ ບໍ່ມີກໍເອົາມັນຕົ້ນມາກິນ ຄືຕ່າງເຂົ້າ ຄືເວົ້າ ສຸດຍອດເນາະ. ຊັ້ນພວກລູກກໍຊິອັນຊ່ວຍລາວຜູ້ລະແສນຜູ້ລະໃດໄປກ່ອນເດີ. ເຈົ້າ ເຈົ້າ ບໍ່ເປັນຫຍັງ. ອັນນີ້ເງິນ 100,000 ກີບຈາກແມ່ເອເພິ່ນຢູ່ທາງອາເມລິກາເດີພໍ່ເດີ. ໂດຍ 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 ໃຫ້ເລີຍອັນນີ້ນີ້. ຂອບໃຈເດີພໍ່. ນີ້ ພະເຈົ້າ. ພະເຈົ້າ ພະເຈົ້າ. ຂອບໃຈຜູ້ທີ່ເພິ່ນໃຫ້ເງິນເນາະ. ໂດຍ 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 ຢູ່ດີມີແຮງ ຢູ່ດີມີແຮງ. ໂດຍ. ສ່ວນທາງຊ່ອງຂອງລູກກໍຄືເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນຄືກັນ ກໍຊື່ວ່າແມ່ລິນຢູ່ທາງສະວີເດັນ. ລູກກໍຈະໃຫ້ 100,000 ກີບເດີ ເປັນກຳລັງໃຈໃຫ້ພໍ່ເພິ່ນ. ໂດຍ ໂອ້ເຈົ້າເດ້ພໍ່ ໂອ້ເຈົ້າເພິ່ນເດ້. ເຈົ້າ ເຈົ້າ. ໂອ້ເຈົ້າ ໂອ້ເຈົ້າ. ພໍກັນເນາະ. ໂດຍ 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 ໂດຍ. ກະທາງຊ່ອງຂອງລູກກະຈະເປັນເງິນຂອງແມ່ໂຣສຢູ່ທາງສະຫະລັດອາເມລິການະ ຊ່ວຍໄປ 100,000 ກີບ ເອົາໄວ້ ຖ້າຫາກວ່າທາງຄູຄິວຊື້ເຂົ້າ ທາງຄູດອຍຊື້ເສື້ອ ກໍເອົາຂອງລູກນີ້ໄປຊື້ສົ່ງເດີ. ເອົາ ຢູ່ດີມີແຮງເດີ. ຈັບໝົດນີ້ ເອີ ນີ້. ໂດຍ. ໂດຍ. ເອີ ເອີ ເອີ. ໂດຍ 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 ໂດຍ. ນີ້ແຫຼະ. ໂອເຄ ກະບໍ່ຊັ້ນກະຂໍໃຫ້ພໍ່ເຖົ້າຢູ່ດີມີແຮງເດີ. ເອົາເງິນນີ້ໄປຊື້ແນວຢາກແນວກິນ. ເພິ່ນກໍເຖົ້າແກ່ເນາະ ຜູ້ດອຍເນາະ. ໂດຍ ໂດຍ. ເອົາມາຍົວຊູ. ເຮົາບໍ່ໄດ້ຢູ່ບໍ່ໄດ້ເຊົາ ຍົວໝໍ ຍັງເຂົ້າປ່າທຸກມື້ ຍົວໝໍເນາະ. ໂດຍ ກະດຽວລູກຈະເວົ້າແລ້ວກະ ອັນຜູ້ໃຫຍ່ບ້ານ ຫຼືວ່າອີ່ພໍ່ລະແມ່ນແປໃຫ້ເພິ່ນຟັງເດີ. ອັນເປັນແນວໃດກະໃຫ້ເພິ່ນນີ້ ເພິ່ນນັ້ນຈະຮູ້ດີ ໃຫ້ອັນອີ່ພໍ່ເພິ່ນເທົ່ານີ້ກໍໄດ້ເນາະພໍ່ເນາະ. ເອີ ເອີ ເອີ. ໂດຍ ກະເປັນແນວໃດກະໃຫ້ອີ່ພໍ່ເພິ່ນສູ້ໆ ມີຫຍັງກະຄືພວກລູກໄດ້ມາຮອດກະຈະມາເປັນກຳລັງໃຈໃຫ້ແບບນີ້ຫັ້ນແຫຼະ. ເທື່ອໜ້າຫາກວ່າໄດ້ມາຕື່ມກະຈະມາຫາເພິ່ນ ກະແນວໃດເພິ່ນເປັນຈັ່ງໃດກະຢູ່ຈັ່ງໃດກະໃຫ້ເພິ່ນສູ້ຕໍ່ໄປຫັ້ນແຫຼະ. ຈຸລູກຈຸຫຼານກະເປັນກຳລັງໃຈໃຫ້ເດີ. ເປັນຫຍັງ ກໍຂອບອົກຂອບໃຈນຳເດີ. ເອີ ໂຕມາແປໃຫ້ມັນ ຊິແປໃຫ້. ເອີ ແປເລີຍພໍ່ ແປເລີຍ ວ່າເລີຍ. ເຂົ້າມາອຸດໜູນຈິດໃຈໃຫ້ມັນສູ້ໃນຕໍ່ໄປແດ່ ມັນລ້ຽງຊີວິດ ໃຫ້ມັນໄດ້ຈົນ ແມ່ນໆໆ ບໍ່ບ່ອນຈົນໝົດຊີວິດ. ແລ້ວກໍຕອນນີ້ຈະມານອກ ມາຄົນເດີນຫາ ເນາະ ປ່າວໍ ແລ້ວລູກໆວ່າແລ້ວມານອກກໍເນາະ ກໍເຈົ້າຈະມານອກຢູ່ໝໍ ຢູ່ຄົນເດີນຫາ ຢູ່ຄົນເດີນຫາ ຢູ່ປ່າວໍ ປ່າວໍ ເອີ. ລະມອຍາ ເຂົາກໍຢູ່ ເນາະ ປູດອຸຕອ ເອີ ບໍ່ຈິຕອ ເອີ. ໂອເຄ ເອົາ ບໍ່ຊັ້ນກໍຈຸລູກຈຸຫຼານຊິໄດ້ກັບແລ້ວເນີ. ໄປດີ. ຂອບໃຈຫຼາຍເນີ ນາຍບ້ານເນີ. ໂດຍ ຂອບໃຈຫຼາຍພໍ່ ຂອບໃຈຫຼາຍ. ຢູ່ດີມີແຮງໝົດສູ່ຄົນເດີ. ຂອບໃຈຄືກັນ ບໍ່ເປັນຫຍັງ. ໂດຍ ກໍຖືວ່າຄອບຄົວຂອງອີ່ພໍ່ນີ້ ເອີ້ນຄອບຄົວໄດ້ບໍ່? ເພິ່ນຢູ່ຄົນດຽວຊື່ໆ ເປັນອີກເຄສໜຶ່ງເນາະ ໂດຍ ທີ່ແບບພວກເຮົາມາເຫັນແລ້ວກໍແບບສົງສານອີ່ພໍ່ເພິ່ນກໍວ່າແມ່ນພີ່ນ້ອງ. ແລ້ວກໍອີກຢ່າງກໍຄືແບບພູມໃຈທີ່ອັນເພິ່ນຫັ້ນແບບບໍ່ປ່ອຍໃຫ້ຕົວເອງຫັ້ນແບບບໍ່ມີຢູ່ບໍ່ມີກິນຫັ້ນນະ. ເພິ່ນເຮັດເຕັມທີ່ ເຮັດໄດ້ສ່ຳໃດ ເພິ່ນກໍເຮັດເທົ່າທີ່ເພິ່ນເຮັດໄດ້ແມ່ນບໍ່? ໂດຍ ເທົ່າທີ່ເພິ່ນເຮັດໄດ້ ຄືເພື່ອມາລ້ຽງຊີບຕົວເອງໃນໄວຊະລາຄືຈັ່ງຊີ້ພີ່ນ້ອງ. ເທົ່າທີ່ພໍ່ຜູ້ໃຫຍ່ບ້ານກັບອີ່ພໍ່ເພິ່ນມາແປໃຫ້ ເພິ່ນກໍເວົ້າສູ່ຟັງວ່າ ສຳລັບອີ່ພໍ່ເພິ່ນຜູ້ນີ້ຫັ້ນນະ ເພິ່ນບໍ່ມີລູກບໍ່ມີເມຍ ເພິ່ນບໍ່ມີຍາດຕິພີ່ນ້ອງເລີຍ ວ່າຊັ້ນຊະ ຄືມາຢູ່ບ້ານນີ້ຫັ້ນນະ ໂດຍ ຕົວຄົນດຽວ ກະແບບສະຕິສຳປະຊັນຍະເພິ່ນໜ້າຈະບໍ່ຄ່ອຍສົມປະກອບພໍປານໃດ. ໂດຍ ເວົ້າງ່າຍໆ ອັນເພິ່ນເວົ້າພາສາເພິ່ນວ່າຈ້າວ່າຊີ້ ແຕ່ວ່າບໍ່ໄດ້ເປັນຄຳດ່າກັນແບບບໍ່ສຸພາບເນາະ. ແມ່ນ. ໂດຍ ແບບໝາຍເຖິງແບບເພິ່ນບໍ່ຄ່ອຍໂອເຄພໍປານໃດ ທາງດ້ານສະໝອງ ທາງດ້ານອັນນັ້ນເພິ່ນພີ່ນ້ອງ. ແປວ່າຄຳວ່າຈ້າຂອງເພິ່ນນີ້ກໍໝາຍຄວາມວ່າບາງຄົນກໍອາດຈະອັນ ແບບວ່າເປັນໃບ້ປາກບໍ່ໄດ້ ບາງຄົນກໍແບບວ່າຫູບໍ່ໄດ້ຍິນແບບນີ້ຫັ້ນນະ. ໂດຍ ໂດຍ ເພິ່ນກໍເລີຍວ່າເປັນຄົນຈ້າ ແຕ່ວ່າເປັນພາສາເພິ່ນ ແຕ່ວ່າບໍ່ແມ່ນວ່າເພິ່ນດ່າ. ໂດຍ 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 ກະດ້ວຍສະຕໍຣີທັງໝົດຂອງຊີວິດເພິ່ນຫັ້ນນະ ພວກເຮົາທັງສາມຊ່ອງກໍເລີຍຂໍເປັນກຳລັງແຮງໃຈໃຫ້ກັບເພິ່ນ ໃຫ້ເພິ່ນສູ້ຊີວິດຕໍ່ໄປເນາະ. ແຕ່ລະມື້ ໂດຍ ລາຍໄດ້ເພິ່ນກໍມີແຕ່ທາງດຽວ ຄືຖັກໄມ້ຟອຍ ຫຼືວ່າຢູ່ກວາດ ເອົາໄປຂາຍເພື່ອຊື້ເຂົ້າ. ການຢູ່ການກິນຂອງເພິ່ນກໍຄືເຮັດໄດ້ແຕ່ສວນມັນ ທີ່ວ່າເຮັດຢູ່ໃກ້ໆບ້ານ ໃກ້ເຮືອນນີ້ ສວນມັນຕົ້ນ ພໍ່ແມ່ພີ່ນ້ອງ. ບາງມື້ບໍ່ມີເຂົ້າກິນ ເອົາມັນຕົ້ນມາຊອຍໆ ເອົາມາເຮັດກິນ ເອົາມາຕົ້ມ ເອົາມາໜຶ້ງກິນ. ໂດຍ ເນາະ ກໍເປັນຕາອີ່ດູສົງສານ ແລ້ວກໍເຮືອນເພິ່ນກໍເພພັງທາງເທິງ ເພິ່ນກໍພະຍາຍາມໄປຊອກຫາອັນໄມ້ ເປັນຫຍັງເກາະ ໃບຕອງ ໃບກໍ ໃບຄໍ້ ໃບຄໍ້ ໃບກໍ ໃບຕອງຄໍ້ນະພີ່ນ້ອງເນາະ. ເອົາມາຊ້ອນ ພໍມັນກັນແດດກັນຝົນ ດີເດ້. ບ່າວລີ ເຮົາເຄີຍເຫັນຫຼາຍໆຄົນທີ່ລຳບາກ ບາງຄົນກໍຢູ່ເຊີຍໆ ຢູ່ຊື່ໆເນາະ ຂີ້ຄ້ານຫັ້ນນະ ແບບຕີນມືຍັງມີຄົບ ສະໝອງປັນຍາຍັງມີຄົບຫັ້ນນະ ບໍ່ເຮັດ. ແຕ່ວ່າລາວນີ້ແບບສຸດຍອດເລີຍ ກໍເລີຍຂໍເປັນກຳລັງແຮງໃຈໃຫ້ເນາະພີ່ນ້ອງເນາະ. ທັງໝົດທັງມວນກໍເທົ່າທີ່ລົມກັນຢູ່ໃນຄລິບ ພວກເຮົາກໍເລີຍໄດ້ມອບເງິນຈຳນວນໜຶ່ງ ກໍຜູ້ລະ 100,000 ກີບ ຈາກພໍ່ຮັກແມ່ແພງ ຈາກ FC ຂອງແຕ່ລະຊ່ອງເນາະ. ທາງຊ່ອງຂອງຄູຄິວກໍຕ້ອງກາບຂອບບຸນຂອບຄຸນເນາະ ທາງແມ່ເອ ແລ້ວກໍທາງຂອງບ່າວລີ ຄູດອຍ ກໍເຊັ່ນດຽວກັນເນາະ. ເພິ່ນມີ FC ຂອງເພິ່ນມາທາງຊ່ອງຂອງເພິ່ນ ກໍຂໍໃຫ້ແມ່ ຂໍໃຫ້ FC ເບິດສູ່ຜູ້ສູ່ຄົນ ຈົ່ງມີແຕ່ຊີວິດທີ່ສຸກສະຫງົບ ປາສະຈາກໂລກໄພໄຂ້ເຈັບເດີເນາະ. ຄິດສິ່ງໃດ ປາດຖະໜາສິ່ງໃດ ກໍຂໍໃຫ້ທ່ານສົມດັ່ງຄຳມັກຄຳປາດຖະໜາ. ສຳລັບຄລິບນີ້ ຄູຄິວກັບທຸກຄົນກໍຕ້ອງຂໍຕົວລາໄປກ່ອນ ແລ້ວພົບກັນໃໝ່ ພໍ່ແມ່ພີ່ນ້ອງ. ສະບາຍດີ ສະບາຍດີ ສະບາຍດີ.